ກ້າວເຂົ້າສູ່ເດືອນເມສາຂອງທຸກໆປີ, ແນ່ນອນປະຊາຊົນລາວແມ່ນກຽມຈິດກຽມໃຈທີ່ຈະໄດ້ສະເຫຼີມສະຫຼອງບຸນຕຸດສົງການປີໃໝ່ລາວ, ເຊິ່ງເປັນຮີດຄອງປະເພນີອັນດີງາມຂອງຊາດ ແລະ ປີນີ້ເວລາພວມຫຍັບຈໍ້ໝໍ້ເຂົ້າມາເຫຼືອພຽງສອງອາທິດ ກໍຈະໄດ້ສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ເຊິ່ງກົງກັບມື້ວັນທີ 14 ຫາ 16 ເມສາ. ໂດຍໃນແຕ່ລະປີ ໄລຍະສະຫຼອງປີໃໝ່ລາວ ແມ່ນຈະໄດ້ມີພິທີແຫ່ນາງສັງຂານ ທີ່ຂີ່ພາຫະນະ ຫຼື ສັດປະຈຳຕົວຂອງນາງສັງຂານທີ່ແຕກຕ່າງກັນໄປ ຕາມແຕ່ລະວັນເກີດຂອງລູກສາວພະຍາກະບິນລະພົມ, ເຊິ່ງລູກສາວທັງເຈັດນາງແມ່ນແທນໃຫ້ເຈັດວັນໃນໜຶ່ງອາທິດ ປະກອບມີຜູ້ທີໜຶ່ງ ວັນອາທິດ ນາງທຸງສະເທວີ ພາຫະນະຂີ່ຄຸດ, ສອງ ວັນຈັນ ນາງໂຄລາຄາເທວີ ພາຫະນະຂີ່ເສືອໂຄ່ງ, ສາມ ວັນອັງຄານ ນາງຮາກສາເທວີ ພາຫະນະຂີ່ໝູ, ສີ່ ວັນພຸດ ນາງມົນທາເທວີ ພາຫະນະຂີ່ມ້າ ຫຼື ລໍ, ຫ້າ ວັນພະຫັດ ນາງກິລິນີເທວີ ພາຫະນະຂີ່ຊ້າງ, ຫົກ ວັນສຸກ ນາງກິມີທາເທວີ ພາຫະນະຂີ່ຄວາຍ ແລະ ຜູ້ທີເຈັດ ວັນເສົາ ນາງມະໂຫທອນເທວີ ພາຫະນະຂີ່ນົກຍູງ. ສຳລັບນາງສັງຂານໃນປີນີ້ ແມ່ນຖືກລູກສາວຜູ້ທີສາມຂອງພະຍາກະບິນລະພົມ ກົງກັບວັນອັງຄານ ຊື່ວ່ານາງຮາກສາເທວີ ຊົງພະຫຸລາດທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດ ຫຼື ເລືອດ, ພະຫັດຂວາ ຫຼື ມືຂວາຖືຕີສູນ ຫຼື ຫອກສາມງ່າມ, ພະຫັດຊ້າຍ ຫຼື ມືຊ້າຍຖືທະນູ, ສະເດັດປະທັບຢືນມາເທິງຫຼັງວະລະຫະ ຫຼື ຂີ່ໝູ ເປັນພາຫະນະ. ຄວາມເປັນມາຂອງບຸນປີໃໝ່ລາວ ແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝນັ້ນມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງຊື່ ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດ ອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ ບັນດາເສນາອາມາດໄດ້ຮູ້ຂ່າວວ່າມີຊາຍໜຸ່ມຄົນ ລວມທັງພາສານົກທຸກຊະນິດ. ເມື່ອມີຄົນມາຖາມບັນຫາໃດ ບໍ່ວ່າຄະຕິໂລກ ຫຼື ຄະຕິທຳ, ສະຫວັນ, ໂລກມະນຸດ, ນະລົກ, ທ້າວ, ທຳມະບານ, ກຸມານ, ຄົນນີ້ເຂົາສາມາດແກ້ໄຂໝົດທຸກບັນຫາ. ພະຍາກະບິນລະພົມຈຶ່ງໄດ້ທ້າສະໝອງລອງປັນຍາກັບທ້າວທຳມະບານກຸມານ ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ເຊິ່ງໃຫ້ຄຳຕອບພາຍໃນ 7 ວັນ, ຖ້າຕອບບໍ່ໄດ້ ທ້າວທຳມະບານກຸມານຈະຖືກພະຍາກະບິນລະພົມຕັດຄໍ ແລະ ໃນທາງກົງກັນຂ້າມ, ຖ້າທ້າວທຳມະບານກຸມານຕອບໄດ້ ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ ທ້າວທຳມະບານກຸມານຕ້ອງໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ, ແລ້ວໄດ້ນັ່ງລົງກ້ອງຕົ້ນຕານຕົ້ນໜຶ່ງໃນກາງປ່າດົງ. ແຕ່ບັງເອີນໝີແຫ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນການຈະໄປກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປຫາກິນທາງໃດ? ແຫ້ງໂຕຜົວຕອບ, ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມານ, ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຫ້ງໂຕຜົວເວົ້າວ່າ, ຕອນເຊົ້າສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາ, ຄົນເຮົາຈຶ່ງພາກັນເອົານ້ຳຊ່ວຍໜ້າລ້າງຕາ. ຕອນສວຍສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບໜ້າເອິກ ຫຼື ລ້າງຊ່ວຍຕົນໂຕເລົາຄີງ. ແລະ ຕອນແລງສິລິຂອງຄົນຢູ່ຕີນ, ຄົນເຮົາຈຶ່ງພາກັນລ້າງຕີນໃຫ້ສະອາດກ່ອນເຂົ້ານອນ. ເມື່ອໄດ້ຍິນແນວນັ້ນ, ທ້າວທຳມະບານກຸມານທີ່ຮູ້ພາສານົກ ຈຶ່ງຮູ້ຄຳຕອບເຮັດໃຫ້ລອດຕາຍ ແລະ ພະຍາກະບິນລະພົມຕ້ອງຖືກຕັດຄໍຕາມສັນຍາ. ແຕ່ຍ້ອນເປັນຜູ້ມີລິດເດດເກັ່ງກ້າ, ຖ້າຫົວຂອງເພິ່ນ ແລະ ເລືອດຕົກລົງດິນ, ມັນຈະເປັນໄຟມາໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາ, ກໍຈະໄໝ້ອາກາດ ເຮັດໃຫ້ມວນມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ ເກີດໄພພິບັດທົ່ວໂລກ. ດັ່ງນັ້ນ ກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນເອົາທິດາ ຫຼື ລູກສາວທັງເຈັດມາພົບ ໄດ້ແກ່ ໜຶ່ງ ພະນາງທຸງສາເທວີ ວັນອາທິດ, ພາຫະນະຂີ່ຄຸດ. ສອງ ພະນາງໂຄລາຄະເທວີ ວັນຈັນ, ພາຫະນະຂີ່ເສືອໂຄ່ງ. ສາມ ພະນາງຮາກສາເທວີ ວັນອັງຄານ, ພາຫະນະຂີ່ໝູ. ສີ່ ພະນາງມົນທາເທວີ ວັນພຸດ, ພາຫະນະຂີ່ມ້າ ຫຼື ລໍ. ຫ້າ ພະນາງກິລິນີເທວີ ວັນພະຫັດ, ພາຫະນະຂີ່ຊ້າງ. ຫົກ ພະນາງກິມິທາເທວີ ວັນສຸກ ພາຫະນະຂີ່ຄວາຍ, ເຈັດ ພະນາງມະໂຫທອນເທວີ ວັນເສົາ ພາຫະນະຂີ່ນົກຍູງ. ຈາກນັ້ນຜູ້ເປັນພໍ່ຈຶ່ງສັ່ງຄວາມວ່າ ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າພານທອງຄຳມາຮອງຮັບ ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນ ພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳ ເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມຸງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນນີ້. ໜຶ່ງ ຫ້າມນຳໃຊ້ໂທລະສັບໃນເວລາຂັບຂີ່ຍານພາຫະນະຢ່າງເດັດຂາດ. ສອງ ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ ໝູ່ຄູ່ມາຮັບເອົາເພື່ອຮັບປະກັນຄວາມປອດໄພ. ສາມ ຫ້າມຂັບຂີ່ຍານພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່ ຫ້າມຜູ້ຂັບຂີ່ນຳໃຊ້ຍານພາຫະນະທີ່ມີການດັດແປງສະພາບເຕັກນິກ ເຊັ່ນ ການຕິດຕັ້ງອຸປະກອນເສີມປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສັນຈອນຕາມເສັ້ນທາງໃນຍາມກາງຄືນ ຈະສົ່ງຜົນກະທົບຕໍ່ຜູ້ໃຊ້ລົດໃຊ້ຖະໜົນຄັນອື່ນ, ເຊິ່ງມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ຫ້າ ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດ ໃນເວລາລົດກຳລັງສັນຈອນຢ່າງເດັດຂາດ. ເຈັດ ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ທີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ, ທາງເຈົ້າໜ້າທີ່ຈະໄດ້ນຳໃຊ້ມາດຕະການສຶກສາອົບຮົມ, ລະເມີດຫຼາຍມາດຕາ ແມ່ນຈະຂຽນໃບສັ່ງກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ກຳລັງຕຳຫຼວດຈະລາຈອນຈະໄດ້ເພີ່ມທະວີການກວດກາ, ເຮັດໜ້າທີ່ເພື່ອໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໄດ້ສັນຈອນໄປມາ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມສະດວກ ແລະ ປອດໄພ. ສະນັ້ນ, ຂໍຮຽກຮ້ອງມາຍັງອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ, ຈົ່ງເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນຕົນເອງ ດ້ວຍການປະຕິບັດກົດຈະລາຈອນຢ່າງເຂັ້ມງວດ, ປ່ຽນພຶດຕິກຳໃນການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ຈະເກີດຂຶ້ນ. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງການມາຍັງທ່ານຜູ້ໃຊ້ລົດໃຊ້ຖະໜົນທີ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ງານເທລາພິເສກຫົດສົງ ແລະ ສົມໂພດພະພຸດທະຮູບ ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງຈັນ ໄດ້ມີຂຶ້ນໃນວັນທີ 15 ມີນາ 2026 ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ຂອງຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະບໍລິຫານງານສູນກາງ ຕະຫຼອດຮອດຄະນະບໍລິຫານງານ ອພສ ເມືອງນາຊາຍທອງ ແລະ ພະສົງສາມະເນນເຂົ້າຮ່ວມ. ຝ່າຍຄາລະວາດນຳໂດຍທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ, ມີບັນດາການນຳເມືອງ, ກົມສາສະໜາ, ສູນກາງແນວລາວສ້າງຊາດ, ຄອບຄົວການນຳພັກລັດ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ງານບຸນດັ່ງກ່າວໄດ້ເຕົ້າໂຮມອຳນາດການປົກຄອງບ້ານຊາວພຸດຕັ້ງແຕ່ຕອນເຊົ້າ ເພື່ອມາຮ່ວມຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງຈຳນວນ 80 ອົງ ແລະ ຕໍ່ດ້ວຍພິທີແຫ່ກອງຫົດສົງ ຕັ້ງແຕ່ປະຕູໂຂງເຂົ້າວັດ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ກ່ອນເຂົ້າສູ່ພິທີກຳທາງສາສະໜາ ແລະ ພ້ອມພຽງກັນເຖລາພິເສກຫົດສົງ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງ ອປສ ສຳພັນແຫ່ງ ສປປ ລາວ ສະໄໝທຳອິດ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງສະໄໝທີ 2 ແລະ ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນ້ອຍ. ພະອາຈານ ສີທົນ ໄຊຍະວົງສອນ ເປັນພະສົງອົງໜຶ່ງທີ່ມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາ ແລະ ແນວທາງນະໂຍບາຍຂອງພັກລັດຢ່າງຕາຍໃຈ, ມີຄວາມຍຶດກັ້ນຕໍ່ແນວທາງຂອງພຸດທະສາສະໜາຢ່າງໝັ້ນຄົງ, ກຳແໜ້ນແນວທາງຂອງພຸດທະສາສະໜາ ແລະ ທິດສະດີແນວທາງຂອງພັກລັດທີ່ວາງອອກແຕ່ລະສະໄໝຢ່າງແທ້ຈິງ, ມີແບບແຜນ, ມີວິທີການເຮັດວຽກ, ມີວິໄສທັດ ແລະ ຍຸດທະສາດໃນການປະຕິບັດວຽກງານຢ່າງລະອຽດ, ມີການຊີ້ນຳນຳພາ ແລະ ລົງເລິກຕິດຕາມກວດກາວາງແຜນໃນການເຮັດວຽກຢ່າງຕໍ່ເນື່ອງ, ຍຶດໝັ້ນໃນຫຼັກການເຮັດວຽກເຊັ່ນ ການລວມສູນປະຊາທິປະໄຕ, ເນັ້ນຄວາມສາມັກຄີ, ເຮັດວຽກເປັນໝູ່ຄະນະ, ມອບໝາຍວຽກງານໃຫ້ຖືກຕາມຄວາມຮູ້ຄວາມສາມາດ ແລະ ປະຕິບັດຕາມປະຊາມະຕິຢ່າງທ່ຽງທຳ, ຍຶດໝັ້ນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານສູງ, ມີຄວາມເອື້ອເຟື້ອເຜື່ອແຜ່ ແລະ ເສຍສະຫຼະສູງ ແລະ ມີຄວາມເປັນຜູ້ນຳ, ເປັນໂຕເອງ ແລະ ກ້າຕັດສິນໃຈໃນການເຮັດວຽກສູງ. ເຊິ່ງເພິ່ນເກີດເມື່ອວັນທີ 14 ມີນາ 1973 ທີ່ບ້ານໜອງຂອນແກ່ນ, ປັດຈຸບັນຊື່ບ້ານນາກະລາ, ເມືອງສອງຄອນ, ແຂວງສະຫວັນນະເຂດ ແລະ ໄດ້ເລີ່ມອຸປະສົມບົດເປັນພະພິກຂຸ ວັນທີ 21 ກຸມພາ 1998 ທີ່ວັດພະເຈົ້າຊ້າງ ເມືອງຫາດຊາຍຟອງ ນະຄອນຫຼວງຈັນ, ໄດ້ຮັບແຕ່ງຕັ້ງເປັນເຈົ້າອະທິການວັດປ່ານາຄູນ້ອຍ ແຕ່ປີ 2003 ຈົນເຖິງປັດຈຸບັນ ແລະ ໄດ້ຮັບໜ້າທີ່ຫຼາຍຢ່າງເຊັ່ນ ປີ 2003 ຫາ 2013 ເປັນຮອງປະທານໂຄງການພຸດທະສາສະໜາເພື່ອການພັດທະນາ, ປີ 2005 ຫາ 2015 ເປັນຄະນະປະຈຳ, ຮອງປະທານ ອພສ ເມືອງນາຊາຍທອງ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງນາຊາຍທອງ, ປີ 2005 ເຖິງປັດຈຸບັນ ເປັນກຳມະການແນວລາວສ້າງຊາດເມືອງນາຊາຍທອງ, ປີ 2011 ເປັນຄະນະປະຈຳ ອພສ ສູນກາງສະໄໝທີ 1, ປີ 2013 ຫາ 2016 ເປັນປະທານໂຄງການພຸດທະສາສະໜາເພື່ອການພັດທະນາ, ປີ 2013 ຫາ 2016 ເປັນວ່າການແທນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ປີ 2016 ເຖິງປັດຈຸບັນ ເປັນຄະນະປະຈຳສູນກາງ ອພສ ສະໄໝທີ 2 ແລະ ທີ 3, ເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງສະໄໝທີ 2, ປີ 2020 ເປັນຮອງປະທານມູນນິທິພຸດທະບັນດິດ, ປີ 2022 ເປັນຮອງປະທານສະມາຄົມອະນຸລັກຢາພື້ນເມືອງລາວ ແລະ ປີ 2026 ໄດ້ຮັບຕຳແໜ່ງເປັນຮອງປະທານສູນກາງ ອພສ ສປປ ລາວ ສະໄໝທຳອິດ. ລະດັບການສຶກສາ ຈົບປະຖົມປີ 1984, ຈົບ ມ.ຕົ້ນ 1987, ຈົບ ມ.ປາຍ 1990, ຈົບທຽບເທົ່າປະລິນຍາຕີປີ 1996, ລະດັບວິຊາສະເພາະ ທຽບເທົ່າປະລິນຍາຕີ ໄຟຟ້າເອເລັກໂຕນິກ. ໄລຍະຜ່ານມາໄດ້ຮັບການຍ້ອງຍໍຢ່າງຫຼວງຫຼາຍເຊັ່ນ ໄດ້ຮັບໃບຍ້ອງຍໍ ແລະ ໃບກຽດຕິຄຸນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນສູນກາງ ແລະ ຂັ້ນລັດຖະບານ, ລວມໄປເຖິງຫຼຽນໄຊແຮງງານຊັ້ນໜຶ່ງຈາກປະທານປະເທດ. ປັດຈຸບັນເພິ່ນມີອາຍຸວັດທະນາ 53 ປີ ແລະ 28 ພັນສາ, ເຊິ່ງໄດ້ມີຊາວພຸດທະສາສະນິກະຊົນ, ໂດຍສະເພາະສິດສານຸສິດ ໃຫ້ຄວາມເຊື່ອໝັ້ນ ແລະ ເຫຼື້ອມໃສສັດທາ ສະແດງອອກໃນມື້ຫົດສົງ, ໄດ້ມີຊາວພຸດມາຮ່ວມຢ່າງໜາແໜ້ນ, ໂດຍສະເພາະໄດ້ມີສິດສານຸສິດຖວາຍລົດຕູ້ໜຶ່ງຄັນໃຫ້ກັບພະອາຈານເພິ່ນ ໄດ້ນຳໃຊ້ເຂົ້າໃນການເຄື່ອນໄຫວປະຕິບັດສາສະນະກິດ ແລະ ເຜີຍແຜ່ພຸດທະສາສະໜາໃຫ້ແກ່ປະຊາຊົນ. ໃນນາມຄອບຄົວ ລູກຊາຍລູກໃພ້ ກັບຄອບຄົວທັງໝົດນີ້ແຫຼະ ຮູ້ສຶກເປັນກຽດ ແລະກະຮູ້ສຶກເປັນໂອກາດສຳຄັນທີ່ສຸດໃນຊີວິດ ໂດຍສະເພາະລະແມ່ນໄດ້ຖວາຍລົດໃຫ້ເພື່ອຮັບໃຊ້ການເຜີຍແຜ່ທຳມະຄຳສອນຂອງພະພຸດທະເຈົ້າ ທີ່ອາຈານສີທົນ ໄຊຍະວົງສອນ ເພິ່ນເປັນຜູ້ໜຶ່ງທີ່ຄືອາຈານບຸນທະວີໄດ້ເວົ້າຫັ້ນແຫຼະ ເພິ່ນເປັນຜູ້ກໍ່ສ້າງຕັ້ງວັດປ່ານີ້ ວັດປ່ານີ້. ຕໍ່ໄປນີ້ພວກຂ້າພະເຈົ້າ ລູກຊາຍລູກໃພ້ ອັນຊິໄດ້ສະຫຼະເພື່ອ ອັນທາງໜຶ່ງລະແມ່ນຫຼໍ່ພະ ສຳລັບແຂວງຜົ້ງສາລີ, ອັນສອງລະແມ່ນໄດ້ມອບລົດ ເພື່ອໃຫ້ຄວາມສະດວກໃນການປະຕິບັດໜ້າທີ່ຂອງເພິ່ນ ໃນນາມຮອງປະທານ ອປສ ສູນກາງເຮົາເນາະ. ໃນນັ້ນສຳຄັນທີ່ສຸດ ແປວ່າເອົາພະໄປຢູ່ແຕ່ລະວັດ ຢູ່ໃນແຕ່ລະເມືອງແຂວງຜົ້ງສາລີຫັ້ນ ກໍເປັນຄວາມໝາຍໜຶ່ງເພື່ອເຜີຍແຜ່ຫຍັງ? ເຜີຍແຜ່ຄຳສອນຂອງພຸດທະເຈົ້າ, ຄຳສອນຂອງພຸດທະເຈົ້າ. ໝາຍຄວາມວ່າດ້ານໜຶ່ງອີກແຫຼະ ທາງ ອປສ ກໍໄດ້ພິມພະໄຕປິດົກສົ່ງໄປທົ່ວປະເທດດຽວນີ້ນະເນາະ, ກໍແປວ່າພວກພຸດທະສາສະນິກະຊົນຫັ້ນນະ ຊິໄດ້ມີໂອກາດຮູ້ວ່າອັນໃດເປັນຄຳສອນພຸດທະເຈົ້າ ແລະ ຄວນເຮັດແນວໃດຕໍ່ໄປສຳລັບແຕ່ລະຄົນ ເພື່ອປະກອບສ່ວນເຮັດແນວໃດໃຫ້ໂລກເຮົານີ້ມີສັນຕິພາບ. ອັນນີ້ສຳລັບອາຈານສີທົນ ກ່ຽວກັບການຫົດສົງຂອງເພິ່ນນະ ແມ່ນສົມກຽດທີ່ສຸດລະສຳລັບເພິ່ນນະ ແລະ ພວກເຮົາເປັນລູກສິດລູກຫາຂອງເພິ່ນວ່າຊັ້ນຊະ ກໍໝາຍຄວາມວ່າຮູ້ສຶກພູມໃຈທີ່ສຸດ ທີ່ມີໂອກາດນີ້ນະ ມັນຊອກຍາກໂອກາດແນວນີ້ແຫຼະ ແລະ ເພິ່ນກໍຈະໃຫ້ ເພື່ອໃຫ້ເພິ່ນມີໂອກາດໄດ້ເຜີຍແຜ່ພຸດທະສາສະໜາຄຳສອນຂອງພຸດທະເຈົ້ານີ້ອອກຕໍ່ໄປອີກ ແລະ ກໍໂດຍສະເພາະລະແມ່ນກ່ຽວກັບການປະຕິບັດ ອັນກຳມະຖານຂອງເພິ່ນຫັ້ນນະ ໝາຍຄວາມເນາະ ໝາຍຄວາມວ່າໃຫ້ຊາວລາວນີ້ນະ ຊາວໂລກນີ້ນະ ແຕ່ລະຄົນນີ້ນະ ໄດ້ຮູ້ວ່າອັນໃດເປັນສິນ ສະມາທິ ປັນຍາຫັ້ນນະເນາະ ແລະ ແມ່ນອາຈານສີທົນນັ້ນແຫຼະ ຊິເປັນຜູ້ເຮັດສຳລັບລາວເຮົານີ້ນະເນາະ. ຕໍ່ມາໃນຕອນຄ່ຳໃນວັນດຽວກັນ, ທາງຄະນະສົງກໍໄດ້ນຳພາເຈົ້າພາບເຈົ້າສັດທາ ອອກຕົນຍາດໂຍມ ຮ່ວມສົມໂພດພະພຸດທະຮູບຈຳນວນ 10 ອົງ ກ່ອນຈະນຳໄປຖວາຍໃຫ້ແຂວງຜົ້ງສາລີ, ສົ່ງຕໍ່ຖວາຍໄປປະດິດສະຖານໄວ້ເມືອງຕ່າງໆທົ່ວແຂວງ ເພື່ອຮັກສາໄວ້ໃຫ້ເປັນພະຄູ່ບ້ານຄູ່ເມືອງ, ໃຫ້ປະຊາຊົນໄດ້ເຂົ້າເຖິງສາສະໜາ ແລະ ໄດ້ກາບໄຫວ້, ເຊິ່ງເປັນຕົວແທນໃຫ້ລະນຶກເຖິງຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ. ພາຍຫຼັງທີ່ໄດ້ມີການເປີດງານມາແຕ່ວັນທີ 12 ກຸມພາ 2026 ເຊິ່ງເປັນເວລາ 5 ວັນ, ກໍມາໃນວັນທີ 16 ກຸມພາ ກໍໄດ້ມີພິທີປິດງານຢ່າງເປັນທາງການດ້ວຍບັນຍາກາດສົດຊື່ນ ແລະ ເບີກບານມ່ວນຊື່ນ, ເຊິ່ງໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້, ໂດຍການເຂົ້າຮ່ວມຂອງທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ພ້ອມດ້ວຍຫົວໜ້າຫ້ອງການ, ຕາງໜ້າຈາກພະແນກການ, ນັກທຸລະກິດ, ຊາວຄ້າຂາຍ, ຄອບຄົວຕົວແບບພາຍໃນເມືອງ, ເມືອງອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຕະຫຼາດນັດ ພ້ອມທັງກ່າວປິດງານວ່າ ງານຕະຫຼາດນັດຄັ້ງທີ 29 ປະຈຳປີ 2026 ຂອງເມືອງນາຊາຍທອງ ໄດ້ດຳເນີນມາດ້ວຍບັນຍາກາດອັນຄຶກຄື້ນ ເບີກບານມ່ວນຊື່ນຕະຫຼອດ 5 ວັນ 5 ຄືນຢ່າງພາກພູມໃຈ. ອັນນັ້ນມັນໄດ້ຢັ້ງຢືນວ່າງານຕະຫຼາດນັດຄັ້ງນີ້ໄດ້ມີຜົນສຳເລັດຫຼາຍດ້ານທີ່ໜ້າປະທັບໃຈ. ຜົນສຳເລັດດັ່ງກ່າວມັນໄດ້ພິສູດໃຫ້ເຫັນແຈ້ງວ່າ ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງນີ້ ໄດ້ກາຍເປັນງານບຸນມະໂຫລານຂອງມວນຊົນຊາວເມືອງ ແລະ ຂອງມະຫາຊົນໃນທົ່ວສັງຄົມທຸກພາກສ່ວນ. ພິເສດໃນປີນີ້ແມ່ນມີຫຼາກຫຼາຍສີສັນ ແລະ ມີຄວາມຄຶກຄື້ນຕະຫຼອດງານ. ທັງໝົດນັ້ນແມ່ນຍ້ອນຄວາມເອົາໃຈໃສ່ຂອງຄະນະຮັບຜິດຊອບຈັດງານ, ບັນດາອະນຸກຳມະການ, ກຸ່ມບ້ານ ແລະ ບ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າຊາວເມືອງນາຊາຍທອງ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຫ້າງຮ້ານທັງພາກລັດ ແລະ ເອກະຊົນ, ລວມທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທຸກພາກສ່ວນໄດ້ເປັນເຈົ້າການ, ມີສ່ວນຮ່ວມນຳກັນດ້ວຍຄວາມຮັບຜິດຊອບສູງ, ເຊິ່ງເຮັດໃຫ້ງານຕະຫຼາດນັດມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສະຫງົບປອດໄພ 100 ສ່ວນຮ້ອຍ ແລະ ບັນລຸຜົນສຳເລັດຕາມລະດັບຄາດໝາຍ. ໃນປີ 2026 ມີຫົວໜ່ວຍທຸລະກິດຢູ່ແຂວງໃກ້ຄຽງ, ເມືອງອ້ອມຂ້າງ ແລະ ພາຍໃນເມືອງເຂົ້າຮ່ວມງານວາງສະແດງຂາຍສິນຄ້າເຖິງ 355 ຮ້ານ, ເຊິ່ງສິນຄ້າທີ່ນຳມາວາງຂາຍໃນງານມີມູນຄ່າລວມທັງໝົດ 8 ຕື້ກວ່າກີບ. ງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2026 ແມ່ນມີລັກສະນະເຕີບໃຫຍ່ຂະຫຍາຍຕົວກວ່າທຸກປີຜ່ານມາ ແລະ ໄດ້ມີສິນຄ້າຫຼາຍປະເພດທີ່ດຶງດູດມວນຊົນພາຍໃນເມືອງ ແລະ ຕ່າງເມືອງ ພາຍໃນນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງ ເຂົ້າມາທ່ຽວຊົມຕະຫຼອດໄລຍະການຈັດງານ, ເວົ້າໄດ້ວ່າເປັນບົດຮຽນອັນລ້ຳຄ່າໃຫ້ແກ່ການຈັດງານໃນປີຕໍ່ໄປ. ຂໍໃຫ້ບັນດາທ່ານເພື່ອນມິດສະຫາຍຈົ່ງສືບຕໍ່ຖອດຖອນບົດຮຽນຈາກຜົນສຳເລັດໃນການຈັດງານໃນຄັ້ງນີ້ ເພື່ອແລກປ່ຽນປະສົບການນຳມວນຊົນຊາວເມືອງນາຊາຍທອງໃນທົ່ວສັງຄົມ, ທັງເປັນການເຊີດຊູກຳລັງໃຈ, ເປັນຄວາມເອກອ້າງທະນົງໃຈປະກອບສ່ວນເຂົ້າໃນການຊຸກຍູ້ຂະບວນການຜະລິດຂອງພາກທຸລະກິດ ແລະ ເປັນການເປີດກວ້າງຕະຫຼາດຈຳໜ່າຍສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວແບບປະສົມປະສານຂອງເມືອງນາຊາຍທອງ ໃຫ້ມີຫຼາຍສີສັນທີ່ກວ້າງຂວາງກວ່າເກົ່າ, ເປັນກຳລັງຂັບເຄື່ອນໃຫ້ແກ່ການຜະລິດເປັນສິນຄ້າຕາມນະໂຍບາຍໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນທີ່ຫຼາກຫຼາຍ ແລະ ນັບມື້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກ້າວໄປສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ພ້ອມນີ້ກໍຍັງໄດ້ມອບໃບຍ້ອງຍໍຜົນງານໃຫ້ກັບບັນດາຫົວໜ່ວຍທຸລະກິດພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງ ທີ່ເຂົ້າມາຮ່ວມງານໃນຄັ້ງນີ້ຕື່ມອີກ. ງານບຸນເຂົ້າຈີ່ໃຫຍ່ບ້ານບຶງໄຊ ເມືອງ ແລະ ແຂວງສາລະວັນ ປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 12 ກຸມພາຂອງປີນີ້, ກົງກັບມື້ແຮມ 9 ຄ່ຳ ເດືອນ 4 ລາວ, ໂດຍການນຳພາຂອງພະອາຈານ ຈັນທະລີ ໃບພະຈັນ ເຈົ້າອະທິການວັດປ່າແກ້ງເສືອເຕັ້ນ ຫີນລາດຄຳ ບ້ານບຶງໄຊ ເມືອງສາລະວັນ. ເຂົ້າຮ່ວມມີພະອາຈານ ອຸພະລັງສີ ວົງສາລີ ຄະນະປະຈຳອົງການພຸດທະສາສະໜາສຳພັນລາວ ເມືອງສາລະວັນ, ມີຄະນະກຳມະການປົກຄອງຕາແສງບຶງໄຊ, ພະເຖລານຸເຖລະ, ເຖົ້າແກ່ແນວໂຮມ, ອອກຕົນຍາດໂຍມພາຍໃນບ້ານ, ພາຍໃນເມືອງ, ເຈົ້າພາບ, ເຈົ້າສັດທາ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງເປັນຂະບວນຟົດຟື້ນມ່ວນຊື່ນ. ພະອາຈານ ຈັນທະລີ ໃບພະຈັນ ໄດ້ໃຫ້ສຳພາດວ່າ ການຈັດງານບຸນເຂົ້າຈີ່ຄັ້ງນີ້ ເພື່ອສືບສານຮີດຄອງປະເພນີອັນດີງາມ ແລະ ອະນຸລັກຮັກສາມູນເຊື້ອທີ່ເຄີຍປະຕິບັດກັນມາຢ່າງຍາວນານ, ສືບທອດສູ່ຮຸ່ນລູກຮຸ່ນຫຼານ ແລະ ເອົາການສ້າງບຸນສ້າງກຸສົນເປັນໃຈກາງໃນການເຕົ້າໂຮມຄວາມສາມັກຄີຂອງອອກຕົນຍາດໂຍມທັງໃກ້ ແລະ ໄກ, ນັບທັງຄະນະສົງ, ອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ ມີເຈດຈຳນົງສ້າງບຸນມະຫາກຸສົນຮ່ວມກັນ ເພື່ອສົມທົບທຶນຮອນເຂົ້າໃນການບູລະນະປະຕິສັງຂອນວັດວາອາຮາມ, ກໍ່ສ້າງສາລາໂຮງທຳພາຍໃນວັດ ໄດ້ຮັບການພັດທະນາ ແລະ ເປັນສະຖານທີ່ອຳນວຍຄວາມສະດວກໃນການທຳພິທີທາງສາສະໜາ ເພື່ອເຜີຍແຜ່ພະທຳຄຳສັ່ງສອນຂອງພະພຸດທະເຈົ້າໄປຢ່າງຍາວນານ. ທ່ານ ຄຳກຽນ ສອນໄຊຍະຜິວ ສາລະວັດບ້ານບຶງໄຊ ໄດ້ກ່າວວ່າ ງານບຸນເຂົ້າຈີ່ປີນີ້ກໍເປັນປີໜຶ່ງທີ່ມີຄວາມສຳຄັນ ເພາະເປັນການເຮັດເຂົ້າຈີ່ໃຫຍ່ ຕິດພັນກັບການຈັດງານບຸນຊ່ວງເຮືອພາຍໃນບ້ານ ຢ່າງມີຄວາມຄຶກຄື້ນມ່ວນຊື່ນ. ຄະນະສົງພາຍໃນວັດໄດ້ຊີ້ນຳນຳພາຈັດງານບຸນດັ່ງກ່າວຂຶ້ນ ດ້ວຍຄວາມສະໝານສາມັກຄີ, ດ້ວຍຄວາມດີອົກດີໃຈ ແລະ ຄວາມພ້ອມພຽງຮຽງໜ້າຂອງອອກຕົນຍາດໂຍມ ເປັນເຈົ້າການເພື່ອສົມທົບທຶນກໍ່ສ້າງສາລາໂຮງທຳ ແລະ ບູລະນະປະຕິສັງຂອນວັດວາອາຮາມໃຫ້ຈະເລີນຮຸ່ງເຮືອງ. ໃນພິທີຄັ້ງນີ້ກໍໄດ້ມີການສະແດງສິລະປະຂອງນ້ອງນັກຮຽນຈາກໂຮງຮຽນປະຖົມ, ມັດທະຍົມ ແລະ ສະຫະພັນແມ່ຍິງບ້ານບຶງໄຊ ທີ່ສື່ໃຫ້ເຫັນເຖິງວິຖີຊີວິດ, ມູນເຊື້ອ, ວັດທະນະທຳອັນດີງາມຂອງຊາດ, ຂອງທ້ອງຖິ່ນ, ປະກອບສ່ວນສຳຄັນໃນການອະນຸລັກຮັກສາ ແລະ ສືບທອດເສີມຂະຫຍາຍວັດທະນະທຳ, ທັງໄດ້ສ່ອງແສງໃຫ້ເຫັນເຖິງຄວາມສາມັກຄີອັນເປັນປຶກແຜ່ນ, ນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ ແລະ ເປັນການຖ່າຍທອດວັດທະນະທຳຈາກຮຸ່ນສູ່ຮຸ່ນ. ຈາກນັ້ນກໍໄດ້ມີພິທີແຫ່ເຂົ້າຈີ່ໃຫຍ່, ຂັນໝາກເບັງ, ດອກໄມ້, ທູບທຽນ ແລະ ຕົ້ນກາລະພຶກ, ປັດໄຈ ແລະ ເຂົ້າສູ່ພິທີທາງສາສະໜາ, ໄຫວ້ພະຮັບສິນ, ຟັງສູດປະລິຕະມຸງຄຸນ ແລະ ໃນຕອນເຊົ້າຂອງວັນທີ 13 ມີນາ 2026 ກໍໄດ້ມີການຖວາຍເຂົ້າຈີ່, ຕັກບາດຖວາຍສັງຄະທານຕາມຮີດຄອງປະເພນີ. ຖ້າກ່າວເຖິງລາຍການບຸນປີໃໝ່ລາວ ຢູ່ວັດວາອາຮາມອຸດຕະມະລາຊະທານີ ນະຄອນຫຼວງພະບາງ ປະຈຳປີ 2026 ແມ່ນມີຫຼາຍພິທີສຳຄັນໄດ້ແກ່ ໃນມື້ແຮມ 7 ຄ່ຳ ເດືອນ 5 ພ.ສ. ກົງກັບວັນພະຫັດທີ 9 ເມສາ 2026 ເວລາ 8 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳອອກຈາກທີບ ພາຍໃນຫໍເທວະດາຫຼວງວັດວາອາຮາມອຸດຕະມະລາຊະທານີ. ມື້ແຮມ 12 ຄ່ຳ ກົງກັບວັນອັງຄານ ວັນທີ 14 ເມສາ 2026 ເວລາ 13 ໂມງ ມີພິທີຕົບພະທາດຊາຍພາຍໃນວັດວາອາຮາມ. ເວລາ 16 ໂມງ ພິທີອັນເຊີນປູ່ເຍີຍ່າເຍີໄປ ປເອົານ້ຳທ່ຽງຢູ່ນ້ຳຄານບ້ານໝື່ນນາ ເພື່ອເກັບໄວ້ຫົດສົງອົງພະບາງ. ມື້ແຮມ 13 ຄ່ຳ ກົງກັບວັນພຸດທີ 15 ເມສາ 2026 ເວລາ 13 ໂມງ, ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດມະຫາທາດເຖິງວັດຊຽງທອງ. ມື້ແຮມ 14 ຄ່ຳ ເດືອນ 5 ກົງກັບວັນພະຫັດ ວັນທີ 16 ເມສາ 2026 ເວລາ 13 ໂມງ, ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດຊຽງທອງຫາວັດມະຫາທາດ. ສ່ວນໃນມື້ຂຶ້ນ 1 ຄ່ຳ ເດືອນ 6 ລາວ ກົງກັບວັນສຸກທີ 17 ເມສາ 2026 ເວລາ 8 ໂມງ, ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມພິທີອາລາທະນາອັນເຊີນອົງພະບາງລົງຫົດສົງ ຈາກຫໍພະບາງມາທີ່ວັດໃໝ່ສຸວັນນະພູມາລາມ. ເວລາ 19 ໂມງ, ພິທີຟ້ອນລຳຖວາຍພະເຈົ້າອົງຫຼວງວັດວິສຸນນະລາດ. ມື້ຂຶ້ນ 2 ຄ່ຳ ເດືອນ 6 ລາວ ກົງກັບວັນເສົາທີ 18 ເມສາ 2026 ເວລາ 15 ໂມງ, ພິທີສູດປະລິຕະມຸງຄຸນຖວາຍປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ແລະ ຟ້ອນລຳຖວາຍພະທາດປາກເຂັດ, ພະທາດປາກຍຳ ແລະ ພະທາດຄຳໄຂ່. ພາຍຫຼັງສຳເລັດພິທີອັນເຊີນເຂົ້າຮ່ວມຮີບເກັບຮັກສາພາຍໃນວັດອາຮາມອຸດຕະມະລາຊະທານີ. ມື້ຂຶ້ນ 6 ຄ່ຳ ວັນພຸດທີ 22 ເມສາ 2026 ເວລາ 9 ໂມງ, ພິທີສູດປະລິຕະມຸງຄຸນຫໍເທວະດາຫຼວງ ເພື່ອເປັນສິລິມຸງຄຸນແກ່ບ້ານເມືອງນະຄອນຫຼວງພະບາງ ແລະ ຖວາຍພັດຕາຫານເພນ. ນອກນັ້ນຍັງມີພິທີຟາດໝາກຫໍເທວະດາຫຼວງພາຍໃນວັດອາຮາມ, ພິທີລ້ຽງຫໍເທວະດາຫຼວງພາຍໃນວັດວາອາຮາມ, ພິທີແກ້ສ້າວ, ພິທີຄ້ຳຂັນຫໍເທວະດາພາຍໃນວັດອາຮາມ. ນາງສັງຂານທັງເຈັດແມ່ນມີສັດປະຈຳຕົວຂອງຕົນເອງ, ເຊິ່ງປີໃດຫາກມື້ທຳອິດຂອງບຸນປີໃໝ່ລາວ ກົງກັບວັນໃດ ແມ່ນທຳນຽມຈະຕ້ອງໃຫ້ທິດາອົງນັ້ນ ອັນເຊີນສຽນຂອງບິດານຳອອກໄປແຫ່ແຫນ ໄປຫົດສົງເພື່ອຮົ່ມເຢັນຜາສຸກຂອງບ້ານເມືອງສືບຕໍ່ໄປ. ເຊິ່ງໃນປີນີ້ ມື້ທຳອິດຂອງບຸນປີໃໝ່ລາວແມ່ນຖືກວັນອັງຄານ, ສະນັ້ນຈຶ່ງຖືກນາງສັງຂານຄົນທີສາມ ທີ່ຊື່ວ່າຮາກສະເທວີ. ສຳລັບນາງສັງຂານທັງເຈັດນັ້ນໄດ້ແກ່ ໜຶ່ງ ວັນອາທິດ ນາງທຸງສາເທວີ ຊົງພະຫຸລາດ ທັດດອກພິລາ ອາພອນປະດັບດ້ວຍແກ້ວປັດທຳມະລາດ, ສະເຫວີຍ ຫຼື ກິນອຸທຸມພອນໝາກເດື່ອ, ພະຫັດຂວາມືຂວາຊົງຈັກ, ພະຫັດຊ້າຍມືຊ້າຍຊົງສັງ, ສະເດັດປະທັບຢືນມາເທິງຫຼັງພະຍາຄຸດ. ສອງ ວັນຈັນ ນາງໂຄລາຄະເທວີ ຊົງພະຫຸລາດ ທັດດອກປີບ, ອາພອນປະດັບດ້ວຍແກ້ວມຸກດາ, ສະເຫວີຍເຕລັງນ້ຳມັນ, ພະຫັດຂວາຊົງພະຂັນ, ພະຫັດຊ້າຍຊົງໄມ້ເທົ້າ, ສະເດັດນອນມືນຕາມາບົນຫຼັງພະຍັກຂະເສືອ. ສາມ ວັນອັງຄານ ນາງຮາກສາເທວີ ກົງກັບປີນີ້ ຊົງພະຫຸລາດ ທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດເລືອດ, ພະຫັດຂວາຊົງຕີສູນ, ພະຫັດຊ້າຍຊົງທະນູ, ສະເດັດປະທັບຢືນມາເທິງຫຼັງວາລະຫະ ຫຼື ໝູ. ສີ່ ວັນພຸດ ນາງມົນທາເທວີ ຊົງພະຫຸລາດ ທັດດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ສະເຫວີຍເນີຍ, ພະຫັດຂວາຊົງເຂັມ, ພະຫັດຊ້າຍຊົງໄມ້ເທົ້າ, ສະເດັດປະທັບນັ່ງມາເທິງຫຼັງຄັດທະລະພາ ຫຼື ລາ. ຫ້າ ວັນພະຫັດ ນາງກິລິນີເທວີ ຊົງພະຫຸລາດ ທັດດອກມົນທາ, ອາພອນປະດັບດ້ວຍແກ້ວມໍລະກົດ, ແກ້ວສີຂຽວ, ສະເຫວີຍຖົ່ວງາ, ພະຫັດຂວາຊົງຂໍຊ້າງ, ພະຫັດຊ້າຍຊົງປືນ, ສະເດັດປະທັບນອນຫຼັບຕາເທິງຄົດສະລາດ ຫຼື ຊ້າງ. ຫົກ ວັນສຸກ ນາງກິມິທາເທວີ ຊົງພະຫຸລາດ ດອກຈົງກົນນີ ຫຼື ດອກບົວແບ້, ອາພອນປະດັບດ້ວຍແກ້ວບຸດສະລາຄຳ, ແກ້ວສີເຫຼືອງ, ສະເຫວີຍກວຍນ້ຳ, ພະຫັດຂວາຊົງພະຂັນ ຫຼື ດາບ, ພະຫັດຊ້າຍຊົງພິນ, ສະເດັດປະທັບນັ່ງມາເທິງຫຼັງມະຫິງສາ ຫຼື ຄວາຍ. ເຈັດ ວັນເສົາ ນາງມະໂຫທອນເທວີ ຊົງພະຫຸລາດ ທັດດອກສາມຫາວ, ອາພອນປະດັບດ້ວຍແກ້ວນິນ, ສະເຫວີຍຊີ້ນກວາງຊາຍ, ພະຫັດຂວາຊົງຈັກ, ພະຫັດຊ້າຍຊົງຕີສູນ, ສະເດັດປະທັບນັ່ງມາເທິງຫຼັງມະຍຸລາ ຫຼື ນົກຍູງ. ແກ່ພະນັກງານນັກຮົບ ໃນຍາມທີ່ປະສົບກັບຄວາມຫຍຸ້ງຍາກລຳບາກແບບນີ້. ແລະ ໃນວັນດຽວກັນ, ເພື່ອເປັນການບັນເທົາທຸກໃນເບື້ອງຕົ້ນ, ທ່ານ ສິລິລາດ ທົງສິນທອງເພັງ ພ້ອມດ້ວຍຄະນະ ກໍໄດ້ມອບເງິນຊ່ວຍເຫຼືອຜ່ານອຳນາດການປົກຄອງບ້ານ ເພື່ອນຳໄປຊ່ວຍປະຊາຊົນທີ່ເດືອດຮ້ອນໃນການດຳລົງຊີວິດ ແລະ ການເບິ່ງແຍງສຸຂະພາບຢ່າງທົ່ວເຖິງ. ໃນນັ້ນໄດ້ມອບເງິນໃຫ້ບ້ານຈັນສະຫວ່າງ 50 ລ້ານກີບ, ບ້ານຕາດທອງ 50 ລ້ານກີບ, ບ້ານໂພນສົມບູນ 100 ລ້ານກີບ, ເນື່ອງຈາກເປັນເຂດທີ່ໄດ້ຮັບຜົນກະທົບໜັກ. ພ້ອມນີ້ກໍໄດ້ມອບເງິນສົດໃຫ້ປະຊາຊົນທີ່ໄດ້ຮັບບາດເຈັບຈາກພະ ຍຸດັ່ງກ່າວຄົນລະ 5 ລ້ານກີບ. ນອກຈາກເງິນສົດແລ້ວ, ຍັງໄດ້ມີການມອບເຂົ້າສານ ແລະ ອຸປະກອນເຄື່ອງໃຊ້ທີ່ຈຳເປັນໃຫ້ແກ່ຄອບຄົວທີ່ຂາດແຄນ ເພື່ອຊ່ວຍແກ້ໄຂບັນຫາສະເພາະໜ້າ. ພ້ອມນັ້ນ, ທ່ານປະທານຍັງໄດ້ສະແດງຄວາມຫ່ວງໃຍ ແລະ ໃຫ້ກຳລັງໃຈພໍ່ແມ່ປະຊາຊົນ ຂໍໃຫ້ມີສະຕິ ແລະ ຄວາມອົດທົນ ເພື່ອຜ່ານຜ່າວິກິດການທຳມະຊາດໃນຄັ້ງນີ້ໄປດ້ວຍກັນ. ຫຼື ນົກຍູງ. ທ່ານ ຈິນດາສັກ ຍົດໝັ້ນຄົງ ຜູ້ກໍ່ຕັ້ງ ແລະ ຜູ້ອຳນວຍການໃຫຍ່ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໄດ້ໃຫ້ສຳພາດໃນໂອກາດລົງໃຫ້ບໍລິການແກ່ສັງຄົມວ່າ ຈຸດປະສົງຫຼັກຂອງການນຳໃຊ້ບໍລິການນ້ຳມັນເຄື່ອນທີ່ໃນຄັ້ງນີ້ ແມ່ນເພື່ອກະຈາຍການສະໜອງນ້ຳມັນໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ ແລະ ທັນເວລາ, ຫຼຸດຜ່ອນຄວາມແອອັດ ແລະ ການລໍຖ້າຢູ່ສະຖານີນ້ຳມັນ, ພ້ອມທັງອຳນວຍຄວາມສະດວກໃຫ້ແກ່ຜູ້ໃຊ້ພາຫະນະໃນການເຂົ້າເຖິງແຫຼ່ງນ້ຳມັນໄດ້ຢ່າງສະດວກຍິ່ງຂຶ້ນ. ການບໍລິການລົດນ້ຳມັນເຄື່ອນທີ່ ຍັງເປັນມາດຕະການສຳຮອງຂອງການຈັດການວິກິດການຂາດແຄນນ້ຳມັນຢ່າງທັນການ. ພິເສດໃນການໃຫ້ບໍລິການຄັ້ງນີ້, ປະຊາຊົນສາມາດເຕີມນ້ຳມັນໄດ້ແບບບໍ່ຈຳກັດຕາມຄວາມຕ້ອງການ ເພື່ອຊ່ວຍຫຼຸດຄວາມກັງວົນ ແລະ ສ້າງຄວາມໝັ້ນໃຈໃຫ້ແກ່ປະຊາຊົນ. ຢູ່ເຂດເສດຖະກິດພິເສດບຶງທາດຫຼວງ ແລະ ເດີ່ນທາດຫຼວງ ໃນວັນທີ 19 ມີນາ 2026 ໂດຍເປີດໃຫ້ບໍລິການແຕ່ເວລາ 8 ໂມງ 00 ຫາ 18 ໂມງ 00 ຫຼື ຈົນກວ່າຈະບໍ່ມີລົດ, ໂດຍບໍ່ຈຳກັດມູນຄ່າ, ແຕ່ບໍ່ໃຫ້ໃສ່ກະຕຸກ. ເຈົ້າ, ຂ້າພະເຈົ້າ ຈິນດາສັກ ຍົດໝັ້ນຄົງ ຜູ້ກໍ່ຕັ້ງ ແລະ ອຳນວຍການໃຫຍ່ບໍລິສັດ NTP ຈຳກັດເນາະ, ມື້ນີ້ກໍໄດ້ມາຈຳໜ່າຍນ້ຳມັນຢູ່ທີ່ບຶງທາດຫຼວງເນາະ ເພື່ອຈະຊ່ວຍແບ່ງເບົາໃຫ້ແຕ່ລະປ້ຳໃນນະຄອນຫຼວງເນາະ, ເພາະພວກເຮົາກໍໄດ້ສິດຊີ້ນຳຈາກກະຊວງການຄ້າ ແລະ ລັດຖະບານ ເພື່ອຈັດສັນນ້ຳມັນໃຫ້ປະຊາຊົນໃຫ້ທົ່ວເຖິງເນາະ. ແລະ ຜ່ານມາກໍຍ້ອນວິກິດຂອງໂລກ ທີ່ວ່າມີການຊັກຊ້າໃນການຂົນສົ່ງ ແລະ ກະຫຼາຍປັດໄຈເນາະ ເຮັດໃຫ້ນ້ຳມັນຂອງພວກເຮົານະ ເຂົ້າມາຊັກຊ້າ ແລະ ບໍ່ທົ່ວເຖິງ. ແຕ່ຍັງໄງກໍຕາມ ພວກເຮົາຄິດວ່າການອອກມາບໍລິການໃຫ້ເຄື່ອນທີ່ເນາະ ກໍຄາດວ່າຈະຊ່ວຍປະຊາຊົນໄດ້ສ່ວນໜຶ່ງເນາະ. ເຮົາຈະເລີ່ມໃຫ້ບໍລິການແຕ່ 8 ໂມງເຊົ້າຮອດ 6 ໂມງແລງເນາະ ຫຼືວ່າຈົນກວ່າຊິບໍ່ມີລົດພຸ້ນແຫຼະເນາະ, ກໍຊິພະຍາຍາມສຸດຄວາມສາມາດ. ແລະ ໃນການສະໜອງໃນມື້ນີ້ນີ້ມີປະເພດນ້ຳມັນຢູ່ສອງປະເພດ ກໍຄືແອັດຊັງ ແລະ ກາຊວນເນາະ. ແລ້ວມູນຄ່ານີ້ບໍ່ຈຳກັດເນາະ, ແຕ່ວ່າຈະບໍ່ອະນຸຍາດໃຫ້ໃສ່ຕຸກບໍ ຫຼືວ່າໃຫ້ໃສ່ກັບບ້ານເນາະ, ເພາະວ່າກໍຢ້ານເປັນຄວາມສ່ຽງສຳລັບຄວາມປອດໄພຂອງພໍ່ແມ່ປະຊາຊົນຫັ້ນແຫຼະເນາະ. ແຕ່ວ່າສ່ວນໃສ່ລົດນີ້ ເຮົາກະຊິສືບຕໍ່ໃສ່ໃຫ້ໄດ້ຕາມເປົ້າໝາຍຫັ້ນແຫຼະເນາະ, ໂດຍແມ່ນໃນນາມສະມາຄົມ ແລະ ກະໃນນາມຜູ້ນຳເຂົ້າ ແລະ ຜູ້ຈັດຈຳໜ່າຍ ກະຊິພະຍາຍາມສຸດຄວາມສາມາດເນາະ ຕໍ່ການສະໜອງນ້ຳມັນໃຫ້ສັງຄົມໃຫ້ທົ່ວເຖິງ. ແຕ່ຂ້າພະເຈົ້າກໍຍັງຢາກຝາກໃຫ້ປະຊາຊົນສືບຕໍ່ຕາມແຈ້ງການຂອງ ສນຍ ໝາຍເລກ 40 ເນາະ ໃຫ້ປະຢັດ ຫຼືວ່າຊ່ວງນີ້ຫັ້ນໃຫ້ເຮັດວຽກຈາກບ້ານບໍ ເພື່ອຫຼຸດຜ່ອນການສັນຈອນ ແລະ ຫຼຸດຜ່ອນການໃຊ້ນ້ຳມັນຊົ່ວຄາວເນາະ. ເພາະວ່າແນວໃດກໍຕາມ ພວກເຮົາກໍຢືນຢັນວ່ານ້ຳມັນນີ້ພໍໃຊ້ ແຕ່ວ່າອາດຈະບໍ່ໄດ້ຕາມປົກກະຕິເນາະ, ເພາະວ່າຈາກປະເທດຕົ້ນທາງທີ່ເຮົາຊື້ມາກະມີບັນຫາເນາະ, ມີບັນຫາທົ່ວກັນໝົດໂລກເນາະ. ສະນັ້ນຂ້າພະເຈົ້າກະຍັງຢາກໃຫ້ສືບຕໍ່ຕາມ ສນຍ ແຈ້ງການ ສນຍ ຫັ້ນ ເພື່ອໃຫ້ບັນເທົາການສະໜອງໄປໄດ້ເຖິງຈຸດໜຶ່ງເນາະ. ແຕ່ວ່າມື້ອື່ນເນາະ ພວກເຮົາກໍຈະສືບຕໍ່ ແຕ່ວ່າຈະສືບຕໍ່ຢູ່ເດີ່ນທາດຫຼວງ. ສະນັ້ນແຫຼະ ສະຖານທີ່ ແລະ ລົດພວກເຮົາກໍຊິເພີ່ມ ເພື່ອໃຫ້ໄດ້ຊ່ວຍເຫຼືອປະຊາຊົນຫຼາຍທີ່ຈະຫຼາຍໄດ້ເນາະ ໃນມື້ອື່ນ. ເຈົ້າ. ໃນໂອກາດດຽວກັນ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມຄະນະ ກໍໄດ້ລົງພື້ນທີ່ ແລະ ໃຫ້ສຳພາດວ່າ ພາກລັດຈະສືບຕໍ່ປະສານງານກັບພາກສ່ວນກ່ຽວຂ້ອງ ເພື່ອເພີ່ມປະສິດທິພາບໃນການສະໜອງນ້ຳມັນ, ໂດຍສະເພາະການນຳໃຊ້ຮູບແບບບໍລິການເຄື່ອນທີ່ ເພື່ອແກ້ໄຂບັນຫາສະເພາະໜ້າ. ນອກນີ້ຍັງໄດ້ຄົ້ນຄວ້າໄລຍະຍາວ ເຊິ່ງຈະໄດ້ຖືກດຳເນີນງານເພື່ອຫຼຸດຜ່ອນການໃຊ້ນ້ຳມັນ ແລະ ຊຸກຍູ້ໃຫ້ປະຊາຊົນຫັນໄປນຳໃຊ້ພະລັງງານທົດແທນ ເຊັ່ນ ລົດໄຟຟ້າໃຫ້ຫຼາຍຂຶ້ນ ເພື່ອສ້າງຄວາມຍືນຍົງໃນອະນາຄົດ. ສຳລັບອະນາຄົດ, ການປັບປຸງນະໂຍບາຍນີ້ຈະຊ່ວຍໃຫ້ປະຊາຊົນເຂົ້າເຖິງພາຫະນະເຊື້ອໄຟໄດ້ຫຼາຍຂຶ້ນ, ເປັນການສ້າງຄວາມສະດວກ ແລະ ຄວາມຍືນຍົງຢູ່ພາຍໃນປະເທດ. ກໍຄືບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ຈາກຜົນກະທົບສະພາບຕາເວັນອອກກາງ ອັນໄດ້ມີຜົນກະທົບເຖິງຫຼາຍປະເທດ ໂດຍສະເພາະແມ່ນບັນຫານ້ຳມັນ. ສຳລັບປະເທດຂອງພວກເຮົາກໍໄດ້ຮັບຜົນກະທົບເລື່ອງບັນຫາການຂາດແຄນນ້ຳມັນ ແລະ ກໍລາຄານ້ຳມັນເພີ່ມຂຶ້ນສູງ, ຊຶ່ງບັນຫານີ້ທາງເບື້ອງພັກລັດຖະບານກໍໄດ້ເອົາໃຈໃສ່ໃນການຊີ້ນຳ, ນຳພາ ແລະ ແກ້ໄຂບັນຫາດັ່ງກ່າວ, ຊຶ່ງທາງເບື້ອງລັດຖະບານນີ້ກໍໄດ້ມີການປະຊຸມຫຼາຍຄັ້ງເພື່ອຄົ້ນຄວ້າແກ້ໄຂບັນຫາດັ່ງກ່າວນີ້ ແລະ ພ້ອມກັນນັ້ນກໍໄດ້ມີການແຕ່ງຕັ້ງຄະນະສະເພາະກິດໃນການແກ້ໄຂບັນຫານ້ຳມັນ ແລະ ກໍໄດ້ມີຄຳສັ່ງເລກທີ 40 ຂອງທ່ານນາຍົກລັດຖະມົນຕີ ກ່ຽວກັບການແກ້ໄຂສະພາບຂອງນ້ຳມັນນີ້, ຊຶ່ງຢູ່ນີ້ໃນຕົວຈິງແລ້ວ ກະໃນການຈັດຕັ້ງປະຕິບັດນີ້ ກະມີຫຼາຍພາກສ່ວນໄດ້ມີສ່ວນຮ່ວມໃນການແກ້ໄຂ. ເນື້ອໃນອັນຕົ້ນຕໍຢູ່ໃນຄຳສັ່ງເລກທີ 40 ນີ້ ກະໄດ້ມີການເຜີຍແຜ່ຢູ່ໃນສື່ສັງຄົມອອນລາຍຕ່າງໆຫັ້ນ. ໃນການຈັດຕັ້ງປະຕິບັດອັນນີ້ນີ້ ກະແມ່ນວ່າອັນໜຶ່ງລະແມ່ນພວກເຮົາກໍໄດ້ມີການຄົ້ນຄວ້າໃນການນຳເຂົ້າ ແລະ ກະຈຳໜ່າຍນ້ຳມັນເຊື້ອໄຟ, ຊຶ່ງວ່າການນຳເຂົ້ານີ້ກໍໄດ້ນຳໃຊ້ທຸກກຳລັງແຮງຂອງບັນດາບໍລິສັດນຳເຂົ້ານ້ຳມັນນີ້ ເພື່ອນຳເຂົ້າຈາກຫຼາຍແຫຼ່ງ ຈະເປັນມາທາງເບື້ອງລາຊະອານາຈັກໄທ, ທາງເບື້ອງຈີນ, ເບື້ອງຫວຽດນາມ ກໍໄດ້ມີການໃຫ້ນຳເຂົ້າ. ຖືວ່າການນຳເຂົ້ານີ້ກໍແມ່ນຍັງໄດ້ນຳເຂົ້າປົກກະຕິຢູ່. ແລ້ວສ່ວນການຈຳໜ່າຍຫັ້ນ, ການຈຳໜ່າຍນີ້ກໍເຫັນວ່າກໍຍັງຈຳໜ່າຍເປັນປົກກະຕິ, ກໍບໍ່ເຖິງຂັ້ນທີ່ວ່າຈະມີການຂາດແຄນຈົນບໍ່ມີນ້ຳມັນໃຊ້, ອັນນີ້ກໍບໍ່ເຖິງຂັ້ນນັ້ນ. ແຕ່ການຈຳໜ່າຍຂອງບັນດາປ້ຳນີ້ ກໍມີບາງປ້ຳກໍມີເງື່ອນໄຂສະດວກໃນການຂົນສົ່ງ, ໃນການນຳເອົານ້ຳມັນເຂົ້າມາຫາປ້ຳ ແລ້ວກໍໄປຈຳໜ່າຍຫັ້ນ, ແລ້ວກໍມີບາງປ້ຳກໍຢູ່ເຂດຫ່າງໄກຫັ້ນ ກໍເຫັນວ່າການຂົນສົ່ງກໍອາດຈະຊັກຊ້າແດ່. ແລ້ວພ້ອມກັນນັ້ນ ກໍຍ້ອນຫຼາຍທ່ານກໍຢ້ານມີການຂາດແຄນນ້ຳມັນນີ້ ຈຶ່ງໄດ້ປຸ້ມກັນມາຊື້ນ້ຳມັນ, ກໍເຮັດໃຫ້ມັນລົດຕິດ ບໍ່ໃຫ້ມັນອັ່ງອໍ. ແຕ່ໂດຍລວມແລ້ວກໍຍັງມີນ້ຳມັນຢູ່. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຜາດຳ ເມືອງເມິງ, ເຂົ້າຮ່ວມມີທ່ານ ສີວິໄລ ສີແສນດີ ເລຂາຄະນະບໍລິຫານງານເມືອງເມິງ, ມີທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ ແລະ ທ່ານ ຫຸມແກ້ວ ອ້ອຍແຂມທອງ ປະທານກວດກາພັກລັດເມືອງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ໄມແອ ກັນທະພອນ ນາຍບ້ານບ້ານຜາດຳ ໄດ້ລາຍງານໂດຍຫຍໍ້ກ່ຽວກັບປະຫວັດ ແລະ ການກະກຽມການເປີດແຫຼ່ງທ່ອງທ່ຽວ ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ໃຫ້ຮູ້ວ່າ ໃນເມື່ອກ່ອນໄດ້ມີນາຍພານລ່າເນື້ອເຂົ້າມາລ່າເນື້ອຢູ່ຂອບເຂດບໍລິເວນດັ່ງກ່າວ ແລະ ໄດ້ພົບເຫັນນ້ຳຕົກຕາດແຫ່ງນີ້ທີ່ມີຄວາມງົດງາມ, ອຸດົມສົມບູນໄປດ້ວຍສັດປ່ານານາຊະນິດ, ປົກຫຸ້ມດ້ວຍປ່າໄມ້ໃຫຍ່ທີ່ຂຽວສວຍສົດງົດງາມ, ໄດ້ມີພະຍາກວາງໂຕໜຶ່ງທີ່ປົກປັກຮັກສາສະຖານທີ່ແຫ່ງນີ້, ອັນເຮັດໃຫ້ນາຍພານຜູ້ນັ້ນຢ້ານກົວ ແລະ ບໍ່ກ້າມາລ່າເນື້ອໃນບໍລິເວນນີ້ອີກ. ນ້ຳຕົກຕາດຫ້ວຍກວາງ ແມ່ນສະຖານທີ່ທ່ອງທ່ຽວທຳມະຊາດແຫ່ງໜຶ່ງທີ່ມີຄວາມສວຍສົດງົດງາມຕາມທຳມະຊາດ, ຖືກອ້ອມຮອບດ້ວຍທຳມະຊາດ ແລະ ສາຍພູ, ເຊິ່ງເໝາະສົມສຳລັບການທ່ອງທ່ຽວເພື່ອພັກຜ່ອນຊົມທຳມະຊາດ, ບວກກັບສາຍນ້ຳອັນເຢັນໃສທີ່ຫາໃສບໍ່ໄດ້ອີກແລ້ວ. ນ້ຳຕົກຕາດແຫ່ງນີ້ຫ່າງຈາກເທດສະບານເມືອງປະມານ 29 ກິໂລແມັດ, ທິດເໜືອຕິດກັບຊາຍແດນບ້ານຈອມແຈ້ງ, ທິດໃຕ້ຕິດກັບບ້ານຜາຂາວ, ທິດຕາເວັນອອກຕິດກັບຊາຍແດນບ້ານຕໍແຫຼ ແລະ ທິດໃຕ້ຕິດກັບແມ່ນ້ຳຂອງ, ຊາຍແດນລາວມຽນມາ, ມີເນື້ອທີ່ທັງໝົດ 108 ເຮັກຕາ. ໃນນີ້ກຳນົດໃຫ້ສຳປະທານນຳລັດ ເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ ມີ 4 ເຮັກຕາ. ໃນໄລຍະທີ່ຜ່ານມາ, ນ້ຳຕົກຕາດແຫ່ງນີ້ມີຄວາມງົດງາມກໍຈິງ, ແຕ່ເສັ້ນທາງເຂົ້າມາຫາສະຖານທີ່ແຫ່ງນີ້ແມ່ນຕ້ອງໄດ້ຍ່າງປະມານ 1 ຫາ 2 ຊົ່ວໂມງ. ປັດຈຸບັນມີຜູ້ປະກອບການສຳປະທານເພື່ອພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ. ຈາກນັ້ນ, ຜູ້ປະກອບການໄດ້ເອົາໃຈໃສ່ໃນການພັດທະນາປັບປຸງສະຖານທີ່ແຫ່ງນີ້, ເປັນຕົ້ນແມ່ນຕັດເສັ້ນທາງເຂົ້າມາຫາຈຸດໃຈກາງຂອງນ້ຳຕົກຕາດ ທີ່ມີຄວາມຍາວ 3 ກິໂລແມັດ, ປັບປຸງສະຖານທີ່ບ່ອນຈອດລົດ, ຕັ້ງຕູບບໍລິການ, ຫ້ອງນ້ຳ ແລະ ອຳນວຍຄວາມສະດວກໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນໂອກາດດຽວກັນນີ້, ທ່ານ ສີວິໄລ ສີແສນດີ ຍັງໄດ້ຮຽກຮ້ອງມາຍັງຜູ້ປະກອບການ ໃຫ້ເອົາໃຈໃສ່ໃນການປົກປັກຮັກສາສະພາບແວດລ້ອມ ເປັນຕົ້ນແມ່ນ ຮັກສາປ່າໄມ້, ຮັກສາຄວາມສະອາດສະຖານທີ່ນ້ຳຕົກຕາດ, ຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບ, ຄວາມປອດໄພ, ໃຫ້ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ເປັນຜູ້ຊ່ວຍຊຸກຍູ້ ໃຫ້ການສະໜັບສະໜູນ, ອຳນວຍຄວາມສະດວກທາງດ້ານຕ່າງໆ ໃຫ້ກັບຜູ້ປະກອບການທີ່ມີຄວາມຕ້ອງການຢາກມາລົງທຶນພັດທະນາແຫຼ່ງທ່ອງທ່ຽວທີ່ຢູ່ພາຍໃນເມືອງ ໃຫ້ມີຄວາມໂດດເດັ່ນ ແລະ ເປັນສະຖານທີ່ທ່ອງທ່ຽວຂອງເມືອງ ໃຫ້ມີຄວາມຍືນຍົງຕະຫຼອດໄປ. ຈາກນັ້ນ, ໃນພິທີການນຳພັກລັດຂອງແຂວງຂອງເມືອງ ໄດ້ພ້ອມກັນຕັດແຖບຜ້າ ແລະ ລັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີອີກດ້ວຍ. ໄດ້ຈັດຂຶ້ນທີ່ບ້ານເຫຼົ່າຄຳ ເມືອງເຟືອງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານເລຂາພັກແຂວງວຽງຈັນ, ບັນດາທ່ານຮອງລັດຖະມົນຕີ, ທ່ານປະທານຄະນະກຳມະການປົກຄອງແຂວງວຽງຈັນ, ພ້ອມດ້ວຍການນຳເມືອງເຟືອງ, ບັນດາພະແນກການຂອງແຂວງ, ປະທານບໍລິສັດນິດສັນພັດທະນາບໍ່ແຮ່ຈຳກັດ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງເຂົ້າຮ່ວມ. ໂຮງຮຽນດັ່ງກ່າວໄດ້ເລີ່ມກໍ່ສ້າງໃນເດືອນພະຈິກ 2025 ເປັນຕຶກອາຄານສອງຊັ້ນ, ກວ້າງ 9 ແມັດ, ຍາວ 35 ແມັດ, ມີຫົກຫ້ອງຮຽນ, ໜຶ່ງຫ້ອງການຄູອາຈານ ແລະ ໄດ້ເພີ່ມທຶນສ້ອມແປງອາຄານເກົ່າສອງຫຼັງ, ໂດຍແມ່ນບໍລິສັດເຄຊີສຳຫຼວດອອກແບບກໍ່ສ້າງ ແລະ ຕົບແຕ່ງຈຳກັດ ເປັນຜູ້ສຳຫຼວດອອກແບບ ແລະ ຮັບເໝົາກໍ່ສ້າງສ້ອມແປງຈົນສຳເລັດສົມບູນ, ລວມມູນຄ່າທັງໝົດ 6.35 ຕື້ກີບ, ສາມາດຮອງຮັບນັກຮຽນໄດ້ 200 ຫາ 300 ຄົນ ຈາກ 14 ບ້ານ ໃນເຂດເທດສະບານເມືອງເຟືອງ. ໂຮງຮຽນດັ່ງກ່າວເປັນຂອງຂວັນຈາກທ່ານນາຍົກລັດຖະມົນຕີ ມອບໃຫ້ແກ່ອົງການປົກຄອງແຂວງວຽງຈັນ ກໍຄືທ້ອງຖິ່ນທີ່ກ່ຽວຂ້ອງ, ໂດຍການປະກອບທຶນກໍ່ສ້າງຂອງກຸ່ມບໍລິສັດນິດສັນພັດທະນາບໍ່ແຮ່ຈຳກັດ, ຊຶ່ງຜົນສຳເລັດດັ່ງກ່າວ ຈະປະກອບສ່ວນອັນສຳຄັນເຂົ້າໃນການພັດທະນາປະເທດຊາດ, ໂດຍສະເພາະວຽກງານການສຶກສາ ກໍຄືການຮຽນການສອນໃຫ້ມີຄຸນນະພາບສູງຂຶ້ນ ທາງດ້ານຄວາມຮູ້ຄວາມສາມາດ, ທັກສະ ແລະ ລະບຽບວິໄນ, ສ້າງໂອກາດໃຫ້ເດັກນ້ອຍໃນເກນອາຍຸໄດ້ເຂົ້າເຖິງການສຶກສາຢ່າງທົ່ວເຖິງ ແລະ ເທົ່າທຽມ, ພັດທະນາຊັບພະຍາກອນມະນຸດໃຫ້ກາຍເປັນພົນລະເມືອງທີ່ມີຄຸນນະພາບ, ສາມາດສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ ແລະ ຍືນຍົງ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີພ້ອມດ້ວຍການນຳທີ່ເຂົ້າຮ່ວມ ໄດ້ໃຫ້ກຽດຕັດແຖບຜ້າ ແລະ ລັນຄ້ອງ ເພື່ອເປີດນຳໃຊ້ອາຄານໂຮງຮຽນຢ່າງເປັນທາງການ. ພ້ອມກັນນີ້, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດປະດັບຫຼຽນໄຊພັດທະນາຊັ້ນໜຶ່ງ ໃຫ້ແກ່ປະທານກຸ່ມບໍລິສັດນິດສັນພັດທະນາບໍ່ແຮ່ຈຳກັດ ທີ່ມີຜົນງານປະກອບທຶນກໍ່ສ້າງໂຮງຮຽນດັ່ງກ່າວ. ໂອກາດນີ້, ທ່ານນາຍົກລັດຖະມົນຕີຍັງໄດ້ມອບຄອມພິວເຕີຈຳນວນສາມຊຸດໃຫ້ກັບໂຮງຮຽນ ມສ ເມືອງເຟືອງ ເພື່ອນຳໃຊ້ເຂົ້າໃນວຽກງານຕ່າງໆຕື່ມອີກ.